ເປົ່າແຄນນົມອີ່ຫຍັງກໍຕາມແຕ່ ແຄນນົມມື້ໜຶ່ງກໍເຊົາດອກເນາະ ແມ່ນບໍ່? ເຮົານະ ບາງຄົນກໍໄປເປົ່າ ເປົ່າຫຍັງ ເປົ່າຫົວ ເປົ່າຫຍັງກໍແລ້ວແຕ່ເນາະ ແຕ່ວ່າເຮົາຕົບຫຼັງອາດຈະດີກວ່າເນາະ ແຕ່ວ່າຖ້າເປັນນ້ຳມື້ໜຶ່ງມັນຈະເປັນຫຍັງ ມັນແຫຼວເນາະ ເປັນສິ່ງທີ່ວ່າແຫຼວ ມັນຈະບໍ່ເຮັດໄປອຸດຕັນທາງເດີນຫາຍໃຈເດັດຂາດ ນອກຈາກຈະເປັນເຂົ້າບໍ່ເນາະ ຫຼື ຊີເຣແລັກບໍ່ ທີ່ວ່າເຮົາໃຫ້ເດັກນ້ອຍຫັ້ນນະເນາະ ມັນອາດຈະໄປຫຼົງຫຼອດລົມ ຄືຄູຝຶກໄດ້ເວົ້າໄປເມື່ອກີ້ນີ້ເນາະ. ສົມມຸດວ່າເຫັນເຂົາເຈົ້າໝົດສະຕິເນາະ ເດັກນ້ອຍທີ່ວ່າເຮົາຢາກ ເຮົາຈະເຂົ້າໄປຊ່ວຍເຂົາເຈົ້າເລີຍ ຖ້າເປັນເດັກນ້ອຍຈະມີການຕົບຕີນເຂົາເຈົ້າ ນ້ອຍໆໆ ເປັນຫຍັງເນາະ ເພື່ອຫຍັງ ອັນນີ້ລະບົບປະສາດເຂົາເຈົ້າຈະຢູ່ປາຍຕີນເດັກນ້ອຍເນາະ ບໍ່ໃຫ້ໄປຕົບຕົນ ຕົບຕົນເນາະ ຕົບຕີນເຂົາເຈົ້າ ນ້ອຍໆໆ ບໍ່ມີການຕອບຮັບ ເຮັດແນວໃດເນາະ ມືເຮົາຈັບເນາະ ຈັບຄໍຂຶ້ນເນາະ ໜີບຄົນເຈັບໄວ້ເນາະ ແລ້ວຂາເຮົາເດອອກ ເຫັນບໍ່? ຫົວຈະດອຍຂຶ້ນໜ້ອຍໜຶ່ງ ຫຼັງຈາກນັ້ນເຮົາຈະໃຊ້ມືສອງນິ້ວເຮົາເນາະ ໜີບໄວ້ ໜີບເພື່ອຫຍັງ? ໜີບເພື່ອບາງເທື່ອເດັກນ້ອຍເຂົາເຈົ້າຂາດອາກາດຫາຍໃຈຄືກັບຜູ້ໃຫຍ່ ແລ້ວເຂົາເຈົ້າຈະເປັນອັນດີ້ນ ກະວົນກະວາຍເນາະ ຄໍເຮົາກະເຊີດຂຶ້ນ ຕົບຫຼັງຫ້າຄັ້ງ ໜຶ່ງ ສອງ ສາມ ສີ່ ຫ້າ ສົມຄວນເນາະ ເອົາປາຍມືສ່ຳແຮງ ສ່ຳເດັກນ້ອຍແລ້ວບໍ່ຊິໃສ່ສ່ຳຜູ້ໃຫຍ່ບໍ່ໄດ້ເນາະ ແຮງຊິເຈັບຕື່ມ ຫຼືຊິໃສ່ສົ້ນມືກໍໄດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ແລ້ວແຕ່ວິທີ ເພາະວ່າເຮົາເຮັດແນວນີ້ເພື່ອຫຍັງ? ເພື່ອບໍ່ຢາກໃຫ້ເຮົາໄປຕົບຫົວຂອງເດັກນ້ອຍ ຖ້າສົມມຸດວ່າເຮົາໃສ່ໂຕນີ້ນະເນາະ ຈະໃສ່ປາຍມືເນາະ ໜຶ່ງ ສອງ ສາມ ສີ່ ຫ້າ ຫຼື ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຈະເປັນເຕັກນິກຂອງຍີ່ປຸ່ນເນາະ ເຮົາສາທິດໃຫ້ບັນດາທ່ານເບິ່ງທັງສອງເຕັກນິກ. ຫຼັງຈາກນັ້ນເນາະ ຕົບຫຼັງແລ້ວສະຫຼັບກັບການກົດໜ້າເອິກເນາະ ໃຊ້ມືສອງນິ້ວຄືເກົ່າເນາະ ກົດຢູ່ລະຫວ່າງກາງຂອງໜ້າເອິກ ໜຶ່ງ ສອງ ສາມ ສີ່ ຫ້າ ເນາະ ໜຶ່ງ ສອງ ສາມ ສີ່ ຫ້າ ເປັນຈັງຫວະເນາະ ພິກມາ ພິກໄປພິກມາ ແຕ່ວ່າເຮົາຈະເອົາເດັກນ້ອຍນອນໃສ່ຂາ ຍ້ອນວ່າເຮົາຄືໄດ້ເວົ້າແຫຼະເນາະ ເພື່ອເຂົາເຈົ້າຄືຕະກຽກຕະກາຍ ເຮົາຈະເອົາເຂົາເຈົ້າທັນເນາະ ໜີບໄວ້ ສອງ ສາມ ສີ່ ຫ້າ ເນາະ ສະຫຼັບມາເບື້ອງນີ້ ໜຶ່ງ ສອງ ສາມ ສີ່ ຫ້າ ເນາະ ເຮັດຈົນກວ່າເສດອາຫານມັນຊິອອກ. ຖ້າວ່າເຮັດຈັ່ງໃດກໍບໍ່ອອກແລ້ວ ເຮົາມາກວດເບິ່ງຫຍັງ ກຳມະຈອນເນາະ ເບິ່ງໜ້າເອິກໜ້າທ້ອງແນບນິ່ງນອນແບບແອແລເລີຍເນາະ ບໍ່ມີການຕອບຮັບ ມີເຮັດຫຍັງ ເຮັດ CPR ໃຫ້ເຂົາເຈົ້າ ໃນບົດຕໍ່ໄປເນາະ ເດັກນ້ອຍເຮົາຊິແນວໃດ ແຕ່ກະໂດຍລວມກະເຮັດຄືກັນແບບນີ້ ແຕ່ວ່າຕ້ອງນອນໃນພື້ນພຽງເນາະ ທຸກກໍລະນີທີ່ວ່າເຮົາຈະເຮັດ CPR ໃຫ້ເຂົາເຈົ້າເນາະ ອັນນີ້ແນະນຳຄ່າວໆເນາະ ເຈົ້າ.